ສະບາຍດີທ່ານຜູ້ຊົມ, ເມື່ອຫວນຄືນ 65 ປີ ສະຖານທີ່ແຫ່ງນີ້ແມ່ນຄຸກໂພນເຄັງ ທີ່ພວກສັດຕູໃຊ້ຄຸມຂັງທ່ານຜູ້ນຳແນວລາວຮັກຊາດ ເພື່ອຫວັງດັບມອດການປະຕິວັດ. ແຕ່ດ້ວຍຄວາມຮັກຊາດ ແລະ ສະຫຼາດສ່ອງໃສຂອງທ່ານຜູ້ນຳທັງໝົດ 16 ທ່ານ ຈຶ່ງສາມາດໂຕນອອກຈາກຄຸກໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ ໃນວັນທີ 23 ພຶດສະພາ 1960 ແລະ ເຮັດໃຫ້ແຜນການອັນຊົ່ວຮ້າຍຂອງພວກສັດຕູບໍ່ສຳເລັດ. ເຊິ່ງເຫດການໃນຄັ້ງນັ້ນຖືໄດ້ວ່າເປັນເຫດການໂຕນຄຸກຄັ້ງມະຫັດສະຈັນ ທີ່ສະແດງໃຫ້ເຫັນເຖິງຄວາມປີຊາສາມາດ ແລະ ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ໂທລະພາບກອງທັບຂອງພວກເຮົາຈະນຳສະເໜີບາງຕອນກ່ຽວກັບການໂຕນຄຸກຄັ້ງມະຫັດສະຈັນ. ເຊີນບັນດາທ່ານຕິດຕາມ. ນຳພາຂອງພັກປະຊາຊົນປະຕິວັດລາວ ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳໜ້າ ທີ່ສາມາດພິກປີ້ນສະພາບການຈາກຕົກຖືກທ່າຮັບ ກັບຟື້ນຕົວຂຶ້ນຢູ່ໃນທ່າບຸກ ພາການປະຕິວັດກ້າວຂຶ້ນຢ່າງມີໄຊ. ຈາກວີລະກຳແຫກຄຸກຄັ້ງມະຫັດສະຈັນຂອງຜູ້ນຳແນວລາວຮັກຊາດທັງ 16 ທ່ານນັ້ນ ໄດ້ເຮັດໃຫ້ຮັບຮູ້ ແລະ ເຂົ້າໃຈເຖິງຄວາມພິດສະດານທີ່ເກີດຂຶ້ນ ແລະ ເຫັນໄດ້ຢ່າງຈະແຈ້ງເຖິງຄວາມປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນການຕໍ່ສູ້ທາງດ້ານການເມືອງ, ການທະຫານ ແລະ ຄວາມມີປະຕິພານໄຫວພິບອັນແຫຼມຄົມຂອງບັນດາຜູ້ນຳແນວລາວຮັກຊາດ ໃນເວລາຖືກຄຸມຂັງ ແລະ ໃນເວລາໂຕນອອກຈາກຄຸກແລ້ວ, ເຊິ່ງສະແດງໃຫ້ເຫັນຢ່າງຈະແຈ້ງເຖິງນ້ຳໃຈຕໍ່ສູ້ປະຕິວັດທີ່ກ້າແກ່ນ, ເດັດດ່ຽວ, ໜຽວແໜ້ນ ແລະ ບໍ່ຍອມຈຳນົນຂອງບັນດາຜູ້ນຳ. ວີລະກຳທີ່ໜ້າອັດສະຈັນນີ້ ໄດ້ກາຍເປັນບົດຮຽນອັນລ້ຳຄ່າ, ເປັນແວ່ນແຍງອັນໃສແຈ້ງໃຫ້ແກ່ພະນັກງານນັກຮົບຄົນຮຸ່ນຫຼັງ ເພື່ອສືບທອດພາລະກິດປະຕິວັດອັນຍິ່ງໃຫຍ່ ແລະ ມີກຽດສະຫງ່າຂອງພັກລັດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.